ສຳລັບລູກຫຼານເຮົາຢາກມາອາເມລິການີ້ນະ ເຮົາກໍຢາກເຕືອນໄວ້ນະວ່າບໍ່ຕ້ອງມາກໍຊ່າງ. ໃນປັດຈຸບັນນີ້ນະ ພົນລະເມືອງອາເມລິການີ້ນະ ເຂົາກໍຍັງຢູ່ຍາກແລ້ວ. ສິ່ງທີ່ພວກຂ້ອຍຢູ່ນີ້ນະ ພວກຂ້ອຍບໍ່ໄດ້ຢູ່ປອດໄພ, ບໍ່ຮູ້ວ່າມື້ໃດເຂົາຊິຖືກເຂົາມາຈັບ. ເຈົ້າກໍຮູ້ຢູ່ແລ້ວວ່າມີ citizen ບໍ່ມີ citizen ກໍຊ່າງ, ດຽວນີ້ຖ້າມັນຢາກເນລະເທດເຈົ້ານັ້ນນະ ມັນຫາເລື່ອງໃສ່ເຈົ້າ ມັນກໍເນລະເທດເຈົ້າໄປກໍໄດ້. ເພາະວ່າລະບອບປົກຄອງນັ້ນນະ ມັນບໍ່ມີການໄຕ່ສວນກັນອີກແລ້ວ. ສິ່ງທີ່ເຂົາປົກຄອງໃນປັດຈຸບັນນີ້ກໍບໍ່ໄດ້ແຕກຕ່າງຈາກນຳຜະເດັດການ. ເຂົາຢາກມາຂໍເຮືອນເຈົ້າ ກາງຄ່ຳກາງຄືນກໍໄດ້, ຈັບເຈົ້າໄປຍາມໃດກໍໄດ້. ອັນນີ້ນີ້ແຫຼະ ຖ້າລູກຫຼານເຮົາດຽວນີ້ຢາກມາອາເມລິການີ້ນະ ກ່ອນໜຶ່ງນັ້ນນະ ເຈົ້າຕ້ອງມາແບບ ເຈົ້າມີງານໄວ້ແລ້ວ, ຄືແບບວ່າເຈົ້າຊິໄປເຮັດກັບພີ່ນ້ອງເຈົ້າບໍ່? ຖ້າພີ່ນ້ອງເຈົ້າບໍ່ມີການເຮັດນີ້ນະ ເຈົ້າຊິມາປະເຊີນໜ້າກັບຄວາມຫຍຸ້ງຍາກຢູ່ສະຫະລັດອາເມລິການີ້. ອັນນີ້ຂ້ອຍເຕືອນພວກເຈົ້ານີ້ຍ້ອນຄວາມຫວັງດີ. ເພາະວ່າແມ່ນຫຍັງ? ພວກຂ້ອຍຢູ່ໃນປັດຈຸບັນນີ້ນີ້ນະ ກໍຢູ່ແບບວຸ່ນວາຍ. ອາເມລິກາໂຕເອງນະນະ ອາເມລິກາຂາວນະນະ